ປະກາດບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ແຕ່ງຕັ້ງຄະນະພັກ, ຄະນະບັນຊາຂັ້ນກອງຮ້ອຍຂຶ້ນກັບກອງພັນນ້ອຍຖານຮາບ 19. ໃນຕອນເຊົ້າຂອງວັນທີ 24 ພຶດສະພາ 2024 ນີ້ ຢູ່ທີ່ສະໂມສອນກອງພັນນ້ອຍຖານຮາບ 19 ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ແຕ່ງຕັ້ງຄະນະພັກ, ຄະນະບັນຊາຂັ້ນກອງຮ້ອຍຢູ່ກອງພັນນ້ອຍຖານຮາບ 19 ໂດຍການເປັນປະທານຂອງສະຫາຍພັນເອກ ສົມຈັນ ລອດສຸລີ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ, ສະຫາຍພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນນ້ອຍຖານຮາບ 19, ມີພະແນກການທີ່ກ່ຽວຂ້ອງ, ກອງບັນຊາການທະຫານແຂວງ, ຜູ້ທີ່ຖືກແຕ່ງຕັ້ງໜ້າທີ່ ແລະ ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ໃນພິທີ ສະຫາຍພັນຕີ ວັນຄຳ ສີວິໄລ ຮອງຫົວໜ້າພະແນກພະນັກງານຫ້ອງການເມືອງ ກອງບັນຊາການທະຫານແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກ ກອງບັນຊາການທະຫານແຂວງ ສະບັບເລກທີ 282/ຂຈພ ກບສກ ຜົ້ງສາລີ ລົງວັນທີ 23 ພຶດສະພາ 2024 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານກອງພັນນ້ອຍຖານຮາບ 19. ໃນນີ້ ແຕ່ງຕັ້ງສະຫາຍພັນຕີ ສຸກັນ ແກ້ວກັນຍາວັນ ຮອງເລຂາໜ່ວຍພັກ ເປັນເລຂາໜ່ວຍພັກຮັບຜິດຊອບຊີ້ນຳລວມ, ສະຫາຍພັນຕີ ສົມສະຫວາດ ສົມລັງສີ ກຳມະການໜ່ວຍພັກ ເປັນຮອງເລຂາໜ່ວຍພັກ ຮັບຜິດຊອບວຽກງານກວດກາ, ວຽກງານພັກ, ວຽກງານການເມືອງ ແລະ ວຽກງານນະໂຍບາຍ. ສະຫາຍຮ້ອຍເອກ ນາງ ອ່ອນແກ້ວ ແກ້ວບຸນທີ ຫົວໜ້າໜ່ວຍສະຫະພັນແມ່ຍິງ ເປັນກຳມະການໜ່ວຍພັກ ຮັບຜິດຊອບວຽກງານປ້ອງກັນພັກ, ວຽກງານອົງການຈັດຕັ້ງມະຫາຊົນ ແລະ ຄັງເງິນໜ່ວຍພັກ ແລະ ຍັງໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 123/ກບສ ພລ ຜົ້ງສາລີ ລົງວັນທີ 8 ມີນາ 2024 ວ່າດ້ວຍການແຕ່ງຕັ້ງໜ້າທີ່ຢູ່ກອງພັນນ້ອຍຖານຮາບ 19. ໃນນີ້ ແຕ່ງຕັ້ງສະຫາຍຮ້ອຍເອກ ລູປໍ ລາວມາ ຫົວໜ້າໝວດ 3 ກອງຮ້ອຍ 4 ເປັນຮອງກອງຮ້ອຍ ຮັບຜິດຊອບພະລາທິການຂຶ້ນກັບກອງພັນນ້ອຍຖານຮາບ 19. ໃນພິທີທີ່ມີຄວາມໝາຍສຳຄັນດັ່ງກ່າວ, ສະຫາຍພັນເອກ ສົມຈັນ ລອດສຸລີ ປະທານພິທີໄດ້ໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະບັນຊາ ແລະ ໄດ້ເນັ້ນໜັກໃຫ້ຜູ້ທີ່ຖືກແຕ່ງຕັ້ງຊັບຊ້ອນໜ້າທີ່ໃໝ່ ຈົ່ງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນສົມບັດສິນທຳປະຕິວັດ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນໃນການປະຕິບັດໜ້າທີ່, ເຮັດວຽກຢ່າງມີແຜນການແຜນງານຢ່າງລະອຽດຈະແຈ້ງ, ຄຽງຄູ່ກັບການປັບປຸງກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງ. ປະຕິບັດຂໍ້ກຳນົດເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບໃຫ້ເຂັ້ມງວດ, ມີສະຕິຕໍ່ການຈັດຕັ້ງ, ພ້ອມກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຮັບປະກັນໃຫ້ກົມກອງມີຊີວິດການເປັນຢູ່ທີ່ດີຂຶ້ນເທື່ອລະກ້າວ.